ໃນວັນທີ 6 ມິຖຸນາ 2025 ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ ລົງເຮັດວຽກສະເພາະກິດກວດກາພາຫະນະຢູ່ຈຸດບ້ານກ້ອນຕື່ນ ເມືອງປາກທາ ແຂວງບໍ່ແກ້ວ ໄດ້ກວດກາລົດຕູ້ໝາຍເລກທະບຽນ ບກ 0158 ກຳແພງນະຄອນ. ຜ່ານການກວດກາເຫັນວ່າລົດຄັນດັ່ງກ່າວມີການດັດແປງສະພາບເຕັກນິກ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ມ້າງໄຂເບິ່ງຈຸດທີ່ສົງໄສ ແລ້ວກວດພົບເຫັນຢາເສບຕິດປະເພດເຄຕາມິນ ຈຳນວນ 124 ຫໍ່, ນ້ຳໜັກ 120 ກິໂລກຣາມ, ຊຸກເຊື່ອງຢູ່ຫຼັງຄາລົດ ຫຼື ບ່ອນດັດແປງສະພາບ. ຈຶ່ງໄດ້ກັກຕົວຜູ້ຂັບຂີ່ໜຶ່ງຄົນ ຊື່ທ້າວ ຈັດທໍ ອາຍຸ 35 ປີ ຢູ່ບ້ານດອນທາດ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ພ້ອມຂອງກາງຢາເສບຕິດ. ປັດຈຸບັນເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນ ແລະ ດຳເນີນຄະດີຕາມກົດໝາຍ.